ດີທຸກຄົນ ມື້ນີ້ແມ່ຕູ້ເພິ່ນວ່າຜັກບົ້ງມັນງາມ ເພິ່ນສະອອນເນາະ ເພິ່ນກໍເລີຍເກັບ ເພິ່ນບອກໃຫ້ເອົາໄປຂາຍຕະຫຼາດໃຫ້ເນາະ ກໍເລີຍຊິເອົາໄປຂາຍຕະຫຼາດ ແຕ່ວ່າກໍບໍ່ເຄີຍຂາຍ ບໍ່ຮູ້ວ່າເຂົາເຈົ້າຂາຍຊື້ກັນຈັ່ງໃດເນາະ. ດຽວຊິເອົາໄປຂາຍ ເພາະວ່າມັນກິນບໍ່ທັນນະ ມັນຫຼາຍ ຫຼາຍກໍບໍ່ໄດ້ຫຼາຍເອົາແທ້ວ່າ ອັນນີ້ເຮົາປູກໄວ້ກິນຫັ້ນນະ ມັນກໍເລີຍແບບວ່າຝົນຕົກມາ ມັນກໍເລີຍແຕກເປັນຜັກບົ້ງທຳມະຊາດອີ່ຫຼີ ແບບປູກໃສ່ເດີ່ນຫຍ້ານີ້ແຫຼະເລີຍນະ. ແມ່ຕູ້ລາວມັກເອົາອັນສຸມໄຟ ແລ້ວລາວມັກເອົາຂີ້ເຖົ່ານະມາໃສ່ ມັນກໍເລີຍງາມ ງາມ ງາມ. ຫຍ້າກໍຫຼາຍໆທຸກຄົນ ແຕ່ວ່າບໍລິເວນນີ້ແມ່ຕູ້ລາວເສຍຫຍ້າໄວ້ເນາະ ເຫັນບໍ່ທຸກຄົນ ງາມ. ອັນນີ້ອັນມື້ເຊົ້ານີ້ເກັບເນາະ ລະປະມານ 9 ໂມງເຄິ່ງນີ້ແຫຼະ ກໍເລີຍເອົາໄປໃຫ້ຕະຫຼາດກັບຜັກບົ່ວເນາະ. ຮູ້ບໍ່ທຸກຄົນ ໄດ້ເງິນ 40,000 ກີບ ກໍດີກວ່າປະໃຫ້ມັນແກ່ຖິ້ມເນາະທຸກຄົນ. ເປັນກິໂລ ກິໂລລະ 15,000 ຂາຍໃຫ້ແມ່ຄ້າ ເຂົາເຈົ້າຂາຍຕໍ່ຫັ້ນນະ ມັນກໍເລີຍໄດ້ຖືກ. ແຕ່ວ່າຜັກບົ້ງຍາມນີ້ມັນກໍຫຼາຍຫັ້ນນະ ຜັກບົ່ວກິໂລລະ 20,000 ເນາະ ເຮົາເອົາໄປໂລໜຶ່ງລອງເບິ່ງ. ມື້ເຊົ້ານີ້ລົກຜັກບົ່ວນຳ. ອັນນີ້ບໍ່ເຄີຍຂາຍເນາະ ກໍເລີຍບໍ່ຮູ້ ບໍ່ໄດ້ຖາມຕະຫຼາດ ແຕ່ວ່າຖາມແມ່ຄ້າຢູ່ທາງຂ້າງນີ້ກໍຮູ້ ແຕ່ວ່າບໍ່ທັນໄດ້ໄປຍ່າງໄປຫາເຂົາເຈົ້າວ່າເຂົາເຈົ້າຂາຍກິໂລເທົ່າໃດເນາະ. ອັນນີ້ເຮົາເປັນຜັກບົ່ວເລີຍນະ ອັນນີ້ຜັກບົ້ງ ຜັກບົ້ງແກ້ວ ແຕ່ວ່າຖ້າຢາກໃຫ້ມັນງາມ ເຮົາຕ້ອງໃສ່ຝຸ່ນເພີ່ມ ໃສ່ຂີ້ງົວ ໂຮຍຂີ້ງົວໃສ່ມັນກໍງາມແລ້ວເນາະ ແຕ່ວ່າຕັດອັນນີ້ອອກແລ້ວກໍຊິໂຮຍໃສ່ ຂົ້ວນະ ອ່ອນໆທຸກຄົນ. ເວລາຝົນຕົກໃສ່ ເຮົາເອົາຂີ້ງົວໃສ່ນະ ມັນກໍຊິແບບເຮັດໃຫ້ຕົ້ນມັນອວບ ມັນອ່ອນ. ຖ້າມັນບໍ່ມີຝຸ່ນ ມັນຊິເປັນແຂງໆເດ້ທຸກຄົນ. ຜັກບົ້ງນະຕ້ອງເກັບຕອນເຊົ້າ. ນີ້ແຮງງາມ ອັນນີ້ມັນມີຕົ້ນຮາກໜ້ອຍໜຶ່ງເນາະ ເອົາໝາກມ່ວງມາປູກ ມັນຕິດມານຳຕົ້ນໝາກມ່ວງ ມັນກໍເລີຍເກີດເຕັມ ມັນອັນແທງຍອດອອກມານະ. ຝົນຕົກໃສ່ຕື່ນເຊົ້າມາຍອດຂາວ ຈັ້ວເລີຍທຸກຄົນ ເປັນຕາສະອອນຢູ່ໃດ໋. ເພິ່ນປວດເດ້. ເກັບແລ້ວ ແລ້ວກໍມາລ້າງ ຈະໄປສົ່ງຕະຫຼາດເນາະ. ອັນນີ້ນະ ໄປຕະຫຼາດມາເມື່ອກີ້ນີ້ ແລ້ວເຮົາມາອັດ ເຮົາມາຕັດຕໍ່ຄລິບເນາະ ໄດ້ 2 ກິໂລທຸກຄົນ ຜັກບົ້ງນະ. ທຳອິດວ່າບໍ່ຮູ້ເນາະວ່າເຂົາເຈົ້າຊື້ເປັນກິໂລ ຄິດວ່າເຂົາເຈົ້າຊື້ເປັນມັດ ກໍເລີຍເອົາມາມັດ. ພໍໄປເຖິງຕະຫຼາດເຂົາເຈົ້າສັ່ງເປັນກິໂລເນາະ ເພາະວ່າເຮົາໄປຂາຍສົ່ງກໍແບບນີ້ແຫຼະ. ແຕ່ວ່າອັນ ມັນມີຮ້ານໜຶ່ງທີ່ວ່າລາວຂາຍໝາກພ້າວຫັ້ນນະ ລາວບອກເອົາມາໃຫ້ແລ້ວ ລາວຊິຂາຍ ເພາະວ່າລາວວາງແຄມທາງນະ. ແຕ່ວ່າອັນເຮົາໄປມື້ເຊົ້ານີ້ມັນເປັນ 9 ໂມງ 10 ໂມງເນາະ ເພິ່ນບໍ່ທັນມາ. ຄັນແມ່ນຕອນແລງເຮົາເອົາໄປໃຫ້ຫັ້ນນະກໍໄດ້ນະ. ນີ້ຜັກບົ່ວ ຜັກບົ່ວມັນຫຼາຍເນາະ ມັນກິນບໍ່ທັນຫັ້ນນະ. ນີ້ກຽມເອົາໄປສົ່ງເຂົາເຈົ້າແລ້ວ. ສຳລັບຄລິບນີ້ກໍມີເທົ່ານີ້ນະທຸກຄົນ. ບາຍ ພົບກັນໃໝ່ໃນຄລິບໜ້າ. ດຽວອີກ 2 ມື້ເຮົາຊິມາເກັບອີກຄັ້ງໜຶ່ງເນາະ.